ສະບາຍດີທ່ານຜູ້ຊົມ ແລະ ໝູ່ເພື່ອນທຸກໆຄົນ. ມາພົບກັບພວກເຮົາທັງສອງກັບລາຍການ ເຮືອນຂອງຂ້ອຍ. ມື້ນີ້ເຮົາກໍມີແຕ່ແນວມ່ວນໆ ມາໃຫ້ໄດ້ຮັບຊົມ ແລະ ຮັບຟັງ. ແມ່ນແລ້ວທຸກຄົນ, ມື້ນີ້ກໍຍັງມີກາຕູນ, ນິທານ ແລະ ກໍເພງມ່ວນໆ ມາຝາກອີກເຊັ່ນເຄີຍ. ເພາະວ່າທັງສາມໄລຍະນີ້ກໍໄດ້ເວົ້າກ່ຽວກັບການເບິ່ງແຍງ ແລະ ສຶກສາອົບຮົມເດັກແບບສ້າງສັນ. ຟັງແຕ່ບົວແລ້ວກໍໜ້າສົນໃຈກັນບໍ່ທຸກຄົນ? ໄປຊັ້ນນາ ໄປເບິ່ງກາຕູນກັນກ່ອນ. ໄປໆ ຊັ້ນ ກັບກາຕູນຕອນ ຮັກລູກໃຫ້ໃສ່ໃຈ. ໄປຮັບຊົມ ແລະ ຮັບຟັງກັນເລີຍ. ແລງມື້ໜຶ່ງ ພໍ່ໄດ້ໄປຮັບຄຳຮູ້ ແລະ ຄຳຫຼ້າມາຈາກໂຮງຮຽນ. ພໍມາຮອດໜ້າບ້ານ, ຄຳຮູ້ກໍເອົາກະເປົາວາງໄວ້ສະແນນຢູ່ກ້ອງຕົ້ນໄມ້, ສ່ວນຄຳຫຼ້າກຳລັງຈະຍ່າງຂຶ້ນເຮືອນ ແລ້ວແນມເຫັນອ້າຍ ຈຶ່ງຮ້ອງຂຶ້ນວ່າ ໄອ້ຄຳຮູ້ ໄອ້ຄຳຮູ້ ຄືປະກະເປົາໄວ້ຫັ້ນ? ເປັນຫຍັງຄືບໍ່ເອົາຂຶ້ນມາໄວ້ເທິງເຮືອນພີ້? ບໍ່ເປັນຫຍັງດອກ ປະໄວ້ຫັ້ນແຫຼະ. ອ້າວ ອ້າຍບໍ່ປ່ຽນເຄື່ອງກ່ອນຫວາ? ບໍ່ໆ ອ້າຍຟ້າວໄປຫຼິ້ນນຳໝູ່ ບາຍບາຍ. ຫູ ໄປອີກລະ. ຄຳຮູ້ໄດ້ໄປຫຼິ້ນກັບໝູ່ຫຼາຍຄົນຢ່າງມ່ວນຊື່ນ. ຄ້າຍແລງແລ້ວຈຶ່ງກັບມາເຮືອນ. ພໍຮອດເຮືອນ, ຄຳຮູ້ໄດ້ຄ່ອຍໆຍ່າງຂຶ້ນຂັ້ນໄດ. ທັນໃດນັ້ນ, ຄຳຫຼ້າແນມເຫັນ ຈຶ່ງທ້ວງຂຶ້ນຢ່າງແຮງ. ໄອ້ຄຳຮູ້ ຄືມາຄ່ຳແທ້? ແມ່ຊອກຫາອ້າຍຢູ່. ອຸ້ຍ ອ້າຍຕົກໃຈໝົດ. ຢ່າປາກ ຢ່າປາກ ແມ່ຈະໄດ້ຍິນອ້າຍ. ອ້າຍຈະໄປອາບນ້ຳກ່ອນເດີ້. ຫຼັງຈາກນັ້ນ, ຄຳຮູ້ໄດ້ໄປອາບນ້ຳ ແລ້ວມາກິນເຂົ້າແລງຮ່ວມກັນ. ພໍກິນເຂົ້າແລ້ວກໍຊ່ວຍກັນມ້ຽນພາເຂົ້າ. ພວກລູກ ພວກລູກ ມ້ຽນພາເຂົ້າ ແລະ ລ້າງຖ້ວຍລ້າງຈານແລ້ວ ຢ່າລືມພາກັນເຮັດວຽກບ້ານເດີ້. ຄຳຫຼ້າ ລ້າງຖ້ວຍຖ້າອ້າຍບຶດໜຶ່ງກ່ອນເດີ້. ອ້າວ ອ້າຍຈະໄປໃສ? ຄຳຫຼ້າ ເຫັນຖົງປຶ້ມອ້າຍບໍ່? ບໍ່ເຫັນໃດ໋. ຕອນອ້າຍເລີກໂຮງຮຽນ ອ້າຍປະໄວ້ໃສລະ? ອ້າຍຄິດເບິ່ງດູ. ອ້າຍປະໄວ້ຢູ່ສະແນນໜ້າບ້ານຫັ້ນເດ. ຄຳຮູ້ ລູກແລ່ນຊອກຫາຫຍັງ? ລາວກໍແລ່ນຊອກຫາຖົງປຶ້ມລາວ. ລູກຮູ້ໃດ໋ວ່າອ້າຍປະໄວ້ຢູ່ໃສ? ຄຳຮູ້ ມາຫາແມ່ພີ້ກ່ອນ. ແລ້ວຄຳຮູ້ກໍຍ່າງມາຫາແມ່ຢູ່ເທິງເຮືອນ. ໃສ ລູກເວົ້າສູ່ແມ່ຟັງເບິ່ງດູ ວ່າລູກຊອກຫຍັງ? ແມ່ບໍ່ຮ້າຍລູກດອກ. ລູກຊອກຫາຖົງປຶ້ມ, ລູກປະໄວ້ຢູ່ສະແນນກ້ອງຕົ້ນໄມ້, ແຕ່ຕອນນີ້ບໍ່ເຫັນແລ້ວ. ວຽກບ້ານລູກກໍຢູ່ໃນຫັ້ນ, ຍັງບໍ່ໄດ້ເຮັດຊ້ຳ. ໂອ້ ລູກເອີຍ, ຖົງປຶ້ມລູກຫັ້ນ ແມ່ເອົາມາໄວ້ຢູ່ເຮືອນໃຫ້ລູກແລ້ວ, ບໍ່ຕ້ອງຕົກໃຈດອກ. ໂດຍ ຂອບໃຈແມ່. ໂອ້ຍ ລູກດີໃຈຫຼາຍທີ່ແມ່ເກັບມ້ຽນໃຫ້. ຮັກແມ່ທີ່ສຸດເລີຍ. ແຕ່ນີ້ຕໍ່ໄປ, ທຸກໆມື້ຫຼັງຈາກເລີກຮຽນ, ລູກຄວນເກັບມ້ຽນຖົງປຶ້ມ, ປ່ຽນເຄື່ອງນຸ່ງ ກ່ອນຈະໄປຫຼິ້ນ ໃຫ້ຄອບພໍ່ແມ່ ແລະ ບໍ່ໃຫ້ກັບຄ່ຳຫຼາຍ, ເພາະອາດຈະເກີດອັນຕະລາຍກັບລູກໄດ້. ມື້ນີ້ຫາກແມ່ບໍ່ເກັບມ້ຽນ, ຖ້າຝົນຕົກ, ປຶ້ມຂອງລູກກໍຈະປຽກ, ລູກຈະບໍ່ໄດ້ເຮັດວຽກບ້ານ, ຄະແນນກໍຈະບໍ່ໄດ້ດີ ແລະ ຮຽນບໍ່ທັນໝູ່. ໂດຍ ລູກຈະຈື່ໄວ້, ແຕ່ນີ້ຕໍ່ໄປ ລູກຈະບໍ່ເຮັດອີກແລ້ວ. ຫຼັງຈາກນັ້ນ, ຄຳຮູ້ກໍໄປລ້າງຖ້ວຍຊ່ວຍນ້ອງ ແລະ ພາກັນເຮັດວຽກບ້ານກ່ອນເຂົ້ານອນ. ເຫັນບໍ່ທຸກຄົນ, ທ້າວຄຳຮູ້ຟ້າວແຕ່ໄປຫຼິ້ນ, ທຸກຄົນກໍຢ່າເຮັດຄືທ້າວຄຳຮູ້ເດີ້. ແມ່ນຄວາມອ້າຍບຸນມີ, ນ້ອງໆໝູ່ເພື່ອນ ຫຼັງຈາກເລີກໂຮງຮຽນ ກໍຕ້ອງເກັບມ້ຽນຖົງປຶ້ມກ່ອນ ແລ້ວປ່ຽນເຄື່ອງນຸ່ງ ຄ່ອຍໄປຫຼິ້ນ ແລະ ຄອບພໍ່ແມ່ທຸກຄັ້ງ. ແມ່ນ ແລະ ທຸກຄົນກໍຢ່າລືມຊ່ວຍວຽກພໍ່ແມ່ ອ້າຍເອື້ອຍ ເຮັດວຽກເຮືອນແດ່ເດີ້. ມື້ນີ້ອ້າຍບຸນມີເວົ້າໄດ້ດີຫຼາຍ, ນ້ອງໆໝູ່ເພື່ອນທີ່ເບິ່ງເຮົາຢູ່ຕອນນີ້ ກໍຄືຊິເປັນຄົນຄຳຮູ້ຊ່ວຍວຽກພໍ່ແມ່ຢູ່ແລ້ວ. ນ້ອງໂບ, ຕອນນີ້ຮອດເວລາຂອງນິທານແສນມ່ວນແລ້ວໃດ໋. ທຸກຄົນຢາກຟັງນິທານແລ້ວແມ່ນບໍ່? ໄປໆ ຟັງນິທານກັນກັບນິທານຕອນ ຄວາມຫ່ວງໃຍຂອງພໍ່ແມ່. ໄປຮັບຊົມ ແລະ ຮັບຟັງກັນເລີຍ. ນິທານເລື່ອງ ຄວາມຫ່ວງໃຍຂອງພໍ່ແມ່. ຄອບຄົວໜຶ່ງມີລູກນຳກັນສາມຄົນ. ນາງກຸ້ງນ້ອຍເປັນນ້ອງສາວຫຼ້າ, ມີອ້າຍຊື່ບຸນຈັນ ແລະ ເອື້ອຍຊື່ດອກແກ້ວ. ແຕ່ລະມື້ ອ້າຍ ແລະ ເອື້ອຍເປັນຄົນເຮັດວຽກຊ່ວຍນ້ອງສາວ. ເຊົ້າມື້ນີ້ ກຸ້ງນ້ອຍຕື່ນນອນມາດ້ວຍໃບໜ້າຍິ້ມແຍ້ມແຈ່ມໃສ. ກ່ອນຈະໄປອາບນ້ຳ, ລາວໄດ້ເອີ້ນໃສ່ອ້າຍວ່າ ອ້າຍບຸນຈັນ, ອ້າຍບຸນຈັນ, ມ້ຽນບ່ອນນອນໃຫ້ນ້ອງແດ່ເດີ້. ສ່ວນເອື້ອຍດອກແກ້ວ ພານ້ອງໄປອາບນ້ຳແດ່. ແລ້ວກຸ້ງນ້ອຍກໍຍ່າງໄປອາບນ້ຳກັບເອື້ອຍ. ສ່ວນອ້າຍບຸນຈັນກໍໄດ້ມ້ຽນເຄື່ອງບ່ອນນອນໃຫ້ນ້ອງ. ຫຼັງຈາກກຸ້ງນ້ອຍອາບນ້ຳແລ້ວ, ກຸ້ງນ້ອຍກໍໄດ້ເວົ້າກັບເອື້ອຍວ່າ ເອື້ອຍດອກແກ້ວ ເອົາເຄື່ອງມານຸ່ງໃຫ້ນ້ອງ ແລະ ປຽຜົມງາມໆໃຫ້ນ້ອງພ້ອມເດີ້. ແລ້ວດອກແກ້ວກໍໄດ້ມານຸ່ງເຄື່ອງແຕ່ງໂຕໃຫ້ນ້ອງ ພ້ອມທັງກຽມປຶ້ມຮຽນໃຫ້. ພໍ່ ແລະ ແມ່ເຫັນພຶດຕິກຳຂອງກຸ້ງນ້ອຍເປັນແນວນັ້ນ, ຈຶ່ງໄດ້ປຶກສາກັນວ່າ ພໍ່ບຸນຈັນເອີຍ, ເຮົາຈະເຮັດແນວໃດເພື່ອຈະສອນລູກໃຫ້ຮູ້ຈັກຊ່ວຍເຫຼືອຕົນເອງ? ເຈົ້າເບິ່ງແມ້, ແຕ່ລະມື້ມີແຕ່ອ້າຍກັບເອື້ອຍເຮັດແທນທຸກຢ່າງ. ຖ້າເປັນແນວນີ້, ກຸ້ງນ້ອຍອາດຈະເປັນຄົນຂີ້ຄ້ານ ແລະ ຈະບໍ່ຮູ້ເຮັດຫຍັງ. ມື້ອື່ນນີ້, ດອກແກ້ວ ແລະ ບຸນຈັນກໍຈະໄປຮຽນວິຊາຊີບຢູ່ໃນເມືອງແລ້ວ, ໃຜຈະເຮັດໃຫ້? ພໍ່ໄດ້ເວົ້າວ່າ ໂອ້ ຊິເຮັດແນວໃດ? ແນວວ່າລາວເປັນລູກສາວຫຼ້າ, ເວົ້າຫຼາຍເພິ່ນກະຄຽດ, ອ້າຍກັບເອື້ອຍບໍ່ຢູ່, ກະເຈົ້າຫັ້ນລະເປັນຄົນເຮັດແທນແມ່ມັນເອີຍ. ມື້ນີ້ ກຸ້ງນ້ອຍຕື່ນນອນມາແລ້ວ, ຊອກຫາອ້າຍບຸນຈັນ ແລະ ເອື້ອຍດອກແກ້ວກໍບໍ່ເຫັນ. ລາວຈຶ່ງຖາມແມ່ວ່າ ແມ່, ແມ່, ອ້າຍ ແລະ ເອື້ອຍເພິ່ນໄປໃສ? ຄືບໍ່ມາມ້ຽນເຄື່ອງບ່ອນນອນ, ມາອາບນ້ຳ ແລະ ແຕ່ງໂຕໃຫ້ລູກ? ແມ່ໄດ້ເວົ້າວ່າ ລູກລືມລະບໍ່ວ່າ ອ້າຍ ແລະ ເອື້ອຍເພິ່ນໄປຮຽນວິຊາຊີບລະເດ? ມາໆ ມື້ນີ້ແມ່ຈະແອບໃຫ້ລູກມ້ຽນເຄື່ອງບ່ອນນອນ, ອາບນ້ຳ ແລະ ແຕ່ງໂຕເອງ. ກຸ້ງນ້ອຍໄດ້ຕອບແມ່ວ່າ ບໍ່ໆ ລູກບໍ່ຢາກເຮັດເອງ, ລູກເຮັດບໍ່ເປັນ. ແມ່ຊ່ວຍເຮັດໃຫ້ລູກໄດ້ບໍ່? ແມ່ໄດ້ເວົ້າວ່າ ກຸ້ງນ້ອຍເອີຍ, ແມ່ເຮັດແທນລູກກໍໄດ້ຢູ່, ແຕ່ຖ້າລູກບໍ່ແອບເຮັດເອງ, ບາດລູກໃຫຍ່ມາແລ້ວກໍໄປຮຽນຕໍ່ຄືອ້າຍເອື້ອຍ, ແມ່ນໃຜຈະເຮັດວຽກຕ່າງໆນີ້ໃຫ້ລູກ? ລູກຄວນແອບເຮັດວຽກຕ່າງໆນີ້ດ້ວຍຕົນເອງ. ແຕ່ລະມື້ນອນຕື່ນມາ, ລູກຄວນມ້ຽນເຄື່ອງບ່ອນນອນໃຫ້ເປັນລະບຽບ, ປັດຝຸ່ນອອກຈາກບ່ອນນອນ ເພື່ອບໍ່ໃຫ້ມີພະຍາດຈັບຢູ່. ຈາກນັ້ນກໍໄປອາບນ້ຳ, ຖູແຂ້ວ ແລະ ແຕ່ງໂຕໃຫ້ຮຽບຮ້ອຍກ່ອນຈະໄປໂຮງຮຽນ. ມາໆ ແມ່ຈະພາເຮັດ. ແມ່ ແລະ ກຸ້ງນ້ອຍໄດ້ຊ່ວຍກັນມ້ຽນບ່ອນນອນຢ່າງເປັນລະບຽບ. ຫຼັງຈາກນັ້ນ, ແມ່ໄດ້ແອບກຸ້ງນ້ອຍອາບນ້ຳ, ຖູແຂ້ວ ແລະ ຫວີຜົມດ້ວຍຕົນເອງ. ພໍ່ແນມເຫັນກຸ້ງນ້ອຍ ຈຶ່ງໄດ້ເວົ້າຂຶ້ນວ່າ ມື້ນີ້ລູກນຸ່ງເຄື່ອງ ແລະ ຫວີຜົມງາມແທ້. ແມ່ນໃຜນໍເຮັດໃຫ້ລູກ? ກຸ້ງນ້ອຍໄດ້ຕອບພໍ່ວ່າ ພໍ່ໆ ມື້ນີ້ລູກຫວີຜົມ ແລະ ນຸ່ງເຄື່ອງເອງ. ແມ່ແອບໃຫ້ລູກ ແລະ ລູກກໍຍັງມ້ຽນເຄື່ອງບ່ອນນອນເອງອີກໄດ໋ພໍ່. ພໍ່ໄດ້ເວົ້າວ່າ ເກັ່ງແທ້ລູກ ທີ່ລູກຊ່ວຍເຫຼືອຕົນເອງໄດ້. ກຸ້ງນ້ອຍຕອບພໍ່ວ່າ ລູກພໍ່ເກັ່ງຢູ່ແລ້ວ, ຊ່ວຍເຫຼືອຕົວເອງກໍໄດ້, ຫວີຜົມກໍງາມອີກໄດ໋. ພໍ່ໄດ້ເວົ້າກັບກຸ້ງນ້ອຍວ່າ ໄປໆ ພໍ່ກັບແມ່ຈະໄປສົ່ງລູກຢູ່ໂຮງຮຽນ. ອ້າຍບຸນມີ ໂບຟັງນິທານລະມ່ວນອອນຊອຍໄປນຳ ແລະ ໄດ້ຄວາມຮູ້ຫຼາຍໆຢ່າງເລີຍ. ອ້າຍວ່າທຸກຄົນກໍຕ້ອງໄດ້ຄວາມຮູ້ຄືໂບນີ້ແຫຼະ. ໂດຍ ນ້ອງໆໝູ່ເພື່ອນກໍຕ້ອງຝຶກແອບເຮັດວຽກຕ່າງໆດ້ວຍຕົນເອງ ແລະ ແຕ່ລະມື້ຫຼັງຈາກຕື່ນມາ ເຮົາກໍຕ້ອງມ້ຽນບ່ອນໃຫ້ເປັນລະບຽບກ່ອນຈະໄປອາບນ້ຳຖູແຂ້ວ ແລະ ກໍຢ່າລືມກຽມເຄື່ອງຮຽນ ແລະ ນຸ່ງເຄື່ອງເອງພ້ອມ. ອ້າຍບຸນມີ ຕອນນີ້ແມ່ນໄລຍະຟັງເພງແລ້ວໃດ໋, ນ້ອງໆໝູ່ເພື່ອນຢາກຟັງເພງກັນແລ້ວ. ໄປໆ ໄປຟັງເພງກັນ ກັບເພງ ຮັກລູກໃຫ້ໃສ່ໃຈ. ໄປຮັບຊົມ ແລະ ຮັບຟັງກັນເລີຍ. ບໍ່ ເພງຂອງເຮົາໃນມື້ນີ້ມ່ວນຫຼາຍ. ທັງຄົນຮ້ອງ ແລະ ສຽງດົນຕີມ່ວນ, ຟັງແລ້ວຮ້ອງນຳໄດ້ເລີຍ. ອ້າຍກໍຄືກັນ, ໃນເນື້ອຫາເພງກໍຍັງມີຄວາມຮູ້ດີໆນຳອີກ. ໂດຍອາທິດໜ້າກໍຈະມ່ວນແບບນີ້ຄືກັນ ແລະ ກໍຍັງແມ່ນການເບິ່ງແຍງ ແລະ ສຶກສາອົບຮົມເດັກແບບສ້າງສັນ. ຢ່າລືມຕິດຕາມລາຍການຂອງພວກເຮົາເດີ້ ໃນໂມງ ແລະ ເວລາດຽວກັນນີ້. ຖ້າໃຜທີ່ເບິ່ງບໍ່ທັນກໍສາມາດເບິ່ງຍ້ອນຫຼັງໄດ້ຕາມຊ່ອງທາງນີ້ເລີຍ. ຕອນນີ້ພວກເຮົາທັງສອງຄົນຂໍຕົວລາໄປກ່ອນ, ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ບາຍບາຍ.